ກທາຍສະບາຍດີທຸກຄົນ ພໍ້ກັນຄືເກົ່າກັບແມ່ຄອມເນາະ. ມື້ນີ້ເອົາກ້ວຍສຸກ ສຸກແດ່ບໍ່ສຸກແດ່ ມັນແກ່ຄາເຄືອ ມັນສຸກບໍ່ພ້ອມກັນ ໜ່ວຍສຸກໜ່ວຍບໍ່ສຸກເນາະ. ແມ່ນ ພໍດີລະ ທະຍອຍກິນໄປນຳ. ກ້ວຍມາໃຫ້ພໍ່ເຖົ້າສອງຫວີ. ຂໍໂຊກລາບດີ ໂດຍ ຫາເງິນຫາຄຳໃຫ້ໝານເດີ. ໂດຍ ລູກຫຼານໃຫ້ໂຊກໃຫ້ໝານ ໄປໃສມາໃສກໍມີຜູ້ຮັກຕ້ອນອົບອຸ່ນດີ ຢູ່ດີມີແຮງ ອາຍຸວັນໂນສຸຂັງພະລັງໝັ້ນຍືນ. ສາທຸ ໂຊກໝານ ໂຊກໝານ ຫຍັງກໍໄດ້ ສາທຸ. ກ້ວຍເອື້ອຍກັບອ້າຍຜູ້ເກົ່າຫັ້ນລະ. ຄັນນອກຈາກຜູ້ນີ້ລະບໍ່ໄດ້ອັນນັ້ນດອກ ຊຸມເຮົານະ ສອງຄົນນີ້ລະ. ພໍດີແຫຼະ ອັນ ກິນໄປນຳ ບົ່ມໄປນຳ. ອັນກ້ວຍນະ ຄັນສຸກພ້ອມກັນກໍຕົກສຸກກ່ອນນີ້ແຫຼະ ມັນຊິເລະ. ໝາກກ້ວຍ ກ້ວຍຫອມມັນສຸກບໍ່ພ້ອມກັນ ພໍ່ເຖົ້າເອີຍ. ແມ່ນ ກ້ວຍຫອມມັນເປັນແບບນັ້ນ. ປວດແຂນ ເພິ່ນວ່າປວດເຫງົ້າແຂນ ປວດເຫງົ້າແຂນ ເຈັບແຂນ ລົ້ມນີ້ແຫຼະ ເຈັບໄປຫາແຕ່ໝໍ. ເຈັບຢູ່ບໍ່ເຊົາ. ຄືວ່ານີ້ໄຂ້ແຮງມື້ຄືນນີ້. ພໍຢູ່ ພໍຢູ່ ໝົດຢາແລ້ວໄຂ້. ໂອ້ ມັນເອັດຊິພວດ ຊິກະພວດ. ຄືເປັນອັນນັ້ນເນາະ. ເອົ້າ ຄົນລຸກ ແລ້ວຈັ່ງວ່າຕີງໄປທາງໃດກໍພວດ ພວດ ພວດໄປທາງໃດກໍພວດ ຍໍທາງນີ້ບໍ່ຈະຂຶ້ນ. ບໍ່ແມ່ນກະດູກລ້າວຊະບໍ? ຈັກ ອັນນ່າ ບ່ານີ້ນະ. ນັ້ນແຫຼະຈັ່ງວ່າ ປວດຫຼາຍລະບ່າລະ ເຂົາລະເອົາສອກມານີ້ກໍ ປາບ ແບບເຈັບເລີຍ. ເອົາແກ້ວມາເອົາສອກນີ້. ປາບເຈັບເລີຍ ແລ້ວຈະສີເປັນມຶນມານີ້ລອຍ ໂອ້ ໜັກຄືເອົາ ເສັ້ນພີກບໍ່ຈັກ. ໂອ້ ກິນໂຈກບໍ່ນີ້ນະ? ໂອ້ ຜູ້ເຖົ້າ ອາຫານຜູ້ເຖົ້າ. ເອົາ ຄືເອົາໄມ້ມາຕີງ ແບບມັນໜັກມາແຮງ ມັນເຈັບມາແຮງ. ໂອ້ ຍໍຂຶ້ນ ຕໍ່ຊິເບື້ອງນີ້ ເບື້ອງນີ້ກໍເຈັບ. ໃຜໄປຮັບຜູ້ແທນນີ້? ໃຜໄປ ກອງປະຊຸມ ຜູ້ແທນມາແຕ່ໃສ? ຈັກແລ້ວ ມາແຕ່ແຂວງພຸ້ນລະວະ. ໃສ່ຖົງໄວ້ໃຫ້ຄືເກົ່າ ສອງຫວີ. ແຕ່ປີນີ້ຈັ່ງວ່າ ໂອ້ຍ ວ່າປີນີ້ສຸກ ມາຕັ້ງແຕ່ເດືອນ 9 ຍ່າງໄປແລ້ວກໍ ເຫິງກໍຢາກນັ່ງ ເຫິງກໍຢາກລົ້ມນະ. ຕັ້ງບໍ່ຢູ່ ມັນຢາກ ມັນປວດຂຶ້ນມາ ມັນຄືເຮົາເມົາແລ້ວ. ໂອ້ ຄັນຍ່າງໄປກໍຄ່ອຍຍ່າງໄປ ບໍ່ຫົວເຂົ່າ. ມັນຢາກເຊ ຄືເຮົາເມົາແລ້ວນີ້ກໍໄດ້. ນັ່ງເຫິງເຕີບກໍນອນ ມານອນແລ້ວມານັ່ງຄັນຢູ່ຕາລາງ. ຄັນມານອນມັນກໍຢາກລາຍຫູລາຍຕາ ມັນຢາກລົ້ມ. ໂອ້ ຄັນນັ່ງເຫິງນີ້. ໂອ້ ມັນລະ ໂອ້ ຄັນຈະຂາລົ້ມມັນຢາກເປັນ ຢາກລົ້ມຢູ່ເລີຍ. ຢາກເປັນວິ່ງເປັນວຽນຢູ່ເລື້ອຍເນາະ. ໄປຫາໝໍເຂົາກວດຢູ່ປາກຊ່ອງວ່າຂາດເລືອດ. ໄປສະຫວັນກໍວ່າຂາດເລືອດ. ໂອ້ ແລ້ວກໍມາກວດຢູ່ບ້ານ ເຂົາກວດພີ້ນີ້ ເພາະວ່າປອດ. ແລ້ວເຈົ້າໄອບໍ່ລະ? ບໍ່ ບໍ່ໄດ້ໄອ. ບໍ່ໄອຄືເປັນປອດ? ເຂົາວ່າມັນປອດ ແຕ່ມັນເປັນແຕ່ກີ້ ມັນບໍ່ຢາກອັນ ແຕ່ມັນຍັງຕິດຢູ່ໜ້ອຍໜຶ່ງເຂົາ. ແລ້ວໃຫ້ເຈົ້າກິນຢາໂຄງການ ອັນນີ້ຢາໂຄງການ. ໂອ້ ເຂົາເຈົ້າຈັດຢາໂຄງການໃຫ້. ເຂົາຈັດໃຫ້ຢາໂຄງການ. ເຂົາເຈົ້າບໍ່ໄດ້ໃຫ້ຢຸດສູບຢາບໍ່? ເຂົາວ່າບໍ່ໃຫ້ສູບຢາເມົາ ໃຫ້ສູບຢາຊອງເອົາ. ໂອ້ ສູບຢາຊອງນະສູບໄດ້. ສູບຢາເມົາ. ນີ້ເຂົາແຕ່ງຢາໃຫ້ກິນ. ໂອ້ ຈັກເດືອນໄປຕໍ່ເທື່ອໜຶ່ງ? ເຂົາໃຫ້ສາມແຜງ ແຜງໜຶ່ງ ແຜງໜຶ່ງນະ ຄືວ່າ 7 ມື້ ແຜງໜຶ່ງ 7 ມື້ ມື້ກິນມື້ລະສີ່ເມັດ. ແຜງໜຶ່ງ 28 ເມັດ. ໂອ້ ເຂົາໃຫ້ມາສາມແຜງ. ໃກ້ຊິເບິດແລ້ວ ຍັງຢູ່ຫົກແຜງ ຍັງຢູ່ຫົກ ຍັງ 20 ກວ່າເມັດ. ກິນມື້ອື່ນມື້ອື່ນ. ແລ້ວໄປຕໍ່ເອົາອີກບໍ່ບາດນີ້ ຫຼືວ່າແນວໃດ? ເຂົາເອົາມາແລ້ວ ຄືຊິໄປເອົາເມືອງ ບາດນີ້ເຂົາເອົາມາໄວ້ໂຮງໝໍ. ເອີ ໃຜເບິດແລ້ວໄປເອົາຢູ່ໂຮງໝໍນີ້. ໄປເອົາໂຮງໝໍນີ້. ໂອ້ ມັນກໍສະດວກເດ້ ມັນຢູ່ໃກ້. ມັນເປັນພະຍາດ ແຕ່ເກົ່າບໍ່ເຄີຍເຈັບເຄີຍໂຊ. ໂອ້ຍ ອາຍຸ ສຸດມັນກໍພໍໄຄ ພໍ ອັນນີ້ຍໍແຂນຊິກໍບໍ່ຢາກໄດ້ ເກົາຫົວກໍບໍ່ຢາກໄດ້. ອາຍຸຫຼາຍແລ້ວພໍ່ເຖົ້າເອີຍ ມີແຕ່ແນວໂຮມເຂົາແລ້ວ. ເຈັບໄປເບິດທີ່ກວ່າໂຕ. ເບິດສະຫຼັງ. ອີ່ແມ່ຄືກັນ ຫາກໍລົງເຮືອນໄດ້ມື້ນີ້ໄດ້ ອີ່ແມ່ກະ ແລ້ວບໍ່ໄດ້ລົ້ມຈັກເທື່ອເນາະ. ບໍ່ໄດ້ຄ່ອຍລົ້ມ ແຕ່ວ່າເວລາເຈັບມາແລ້ວແຂ້ງແຂງ ຂາແຂງ ລຸກບໍ່ຂຶ້ນ ຖົກບໍ່ໄປ. ຫາກໍລົງເຮືອນໄດ້ມື້ນີ້ອີ່ແມ່ກະ. ໂອ້ຍ ກິນຢາຫຍັງ ຄັນກິນຢາພັດລຸກໄດ້ ຄັນບໍ່ກິນພັດຈ່ອງເຂົ້າ. ພັດກິນຫຼາຍພັດແພ້ໝາກໄຂ່ຫຼັງບາດນີ້. ແມ່ນແລ້ວ. ຈັ່ງວ່າ ໂອ້ຍ ຖືກໂຕໜຶ່ງພັດຜິດໂຕໜຶ່ງ. ກິນລົງໄປພັດຖືກກັບເສັ້ນກັບເອັນ ພໍໄປໄດ້ລຸກໄດ້ ບັດໄປຜິດໝາກໄຂ່ຫຼັງ ຄັນບໍ່ກິນພັດເຈັບ. ມັນເປັນແນວນັ້ນແລ້ວ. ມັນເປັນຊິອອກຮ້ອນສັນຫຼັງ ຄັນເຮົາກິນຫຼາຍ. ເອີ ນັ້ນແຫຼະ ມັນແພ້ໝາກໄຂ່ຫຼັງແຫຼະ ອອກຮ້ອນສັນຫຼັງ. ກິນໄປແລ້ວມັນອອກຮ້ອນຂຶ້ນສອງສັນຫຼັງ ຂຶ້ນສອງ ແຍ່ຂຶ້ນມາເຈັບ. ໂອ້ ຂ້ອຍເປັນແນວນັ້ນ ແຕ່ວ່າຂ້ອຍຢາກຢຸດແມ່ກິນຢາ. ຄັນນອນຄືນ ຄັນມັນເບິດຢາ ອອກຮ້ອນ ຄືໂລກສອງສັນຫຼັງ. ກໍປວດຂຶ້ນ ແລ້ວກໍໄຂ້ຂຶ້ນນຳເລີຍບັດ. ໂອ້ ມັນຈະວ່າຈັກເຮັດແນວໃດ ແພດເຂົາວ່າບໍ່ຢາກສັກຢາ. ປົນໄປ ມັນມີມັນຮູຜິວນະ. ບົນທາງນີ້ກໍສັກບໍ່ໄດ້ ເບິ່ງສາຍມັນຈົນເປັນກະດານ. ໂອ້ ເຂົາເລີຍຍອມ ເຂົາວ່າສັກຢາໃຫ້ເຈົ້າ. ສັກໄດ້ແຕ່ເບິ່ງຂວາ ເບິ່ງຂວາ ກໍຈະເປັນກະດານຄືກັນ. ສັກຢາຫຼາຍຈົນກະດານເນາະ. ແຕ່ເກົ່າວ່າຖ້າວ່າສັກຢາເດືອນໜຶ່ງກໍວ່າ ຄັນບໍ່ສັກກໍເຈັບປວດຫ້ອງຂ້າງ. ແມ່ນແຫຼະ. ອັນນະ ບໍ່ຈະວ່າບໍ່ເປັນຕາຢູ່. ແມ່ນແຫຼະ. ຄັນບໍ່ໄປຫາໝໍພັດນອນບໍ່ໄດ້ ມັນເປັນໄຂ້. ກິນຢາ ກິນເທື່ອສີ່ຫ້າເມັດ ຫົກເມັດພຸ້ນໃດ໋. ໂອ້ ກິນລະເມັດສອງເມັດແກ້ປວດນີ້ບໍ່ຢູ່. ສີ່ຫ້າເມັດຜູ້ດຽວນີ້? ໂອ້ຍ ສີ່ຫ້າເມັດ ຫົກເມັດ ແຕ່ລະເທື່ອນະ. ປາດ ແຕ່ ມັນຈັ່ງຊິຢູ່ ຈັ່ງສູ້ມັນ ກໍໂຕມັນນັ້ນເຈັບບາດ. ໂອ້ ປາບ ມີເຊື້ອປາບ ຕົວນັ້ນນະ. ມັນຢາກຫຼາຍເກີນແລ້ວເດ້ພໍ່ເຖົ້າ ເທື່ອລະຫ້າຫົກເມັດ. ເຂົາສັ່ງໃຫ້ກິນສາມເມັດຫາສີ່ ບໍ່ ອ້າຍ ມັນບໍ່ເຊົາເດ້. ດຶກເຂົ້າຫົກເຈັດເມັດ ແປດເມັດ ເຂົາກໍໃສ່. ໂອ້ຍ ກິນແລ້ວກໍອ່ອນລົງ ອ່ອນລົງແນ່ນອນເລີຍບາດ. ບໍ່ທັນແຈ້ງ ບໍ່ເບິດພິດ ເອົາຮ້ອນຂຶ້ນອີກ ໄຂ້ຂຶ້ນອີກແລ້ວ. ນີ້ໄດ້ເດ້ ກິນອີກບໍ່ໄດ້ ເອົາສີ່ຫ້າເມັດ ດຶກນ້ຳລົງຫຼາຍໆ ຈອກໜຶ່ງ ມິດໄປອີກ. ຄືນໜຶ່ງຂ້ອຍລຸກກິນຢາ ແຕ່ຫົວຄ່ຳ ຄ່ຳລຸກຂຶ້ນມາກິນ ຂ້ອຍແຈ້ງອີກ ມັນຈັ່ງພໍຢູ່ໄດ້. ສອງເທື່ອຈັ່ງແຈ້ງເນາະ. ສອງເທື່ອຈັ່ງແຈ້ງ. ໂອ້ ໂອ້ຍ ກູຕາຍຄັກປີນີ້ ຄືໃນໃຈ. ສັກເຂົາກໍບໍ່ຢາກສັກ ບໍ່ມີໝ່ອງປ້ອນເຂັມແຫຼະ. ສັກເທື່ອໜຶ່ງກໍເທົ່າປານນີ້ ບໍ່ຈັກເທົ່າລົມ ບໍ່ຈັກຫຍັງ ເຂົານີ້ ເຂົາເອົາເຂົ້ານີ້ແກ່ນຳ. ຫັ້ນແຫຼະ ແຕ່ມັນບໍ່ມີໝ່ອງປ້ອນເຂັມແຫຼະ. ເຂົາເລີຍວ່າ ໂອ້ຍ ເຈົ້ານີ້ ຈັກຊິເຮັດແນວໃດ. ຈັ່ງວ່ານີ້ແຫຼະວ່າ ແລ້ວເຂົາມາເຂົ້າສະໂລມໃຫ້ມີແຮງ. ໂອ້ ເຂົ້າສະໂລມ ຫັນໃຈລົງມາ ຄາລາບອກ ຫັນໃຈລົງ. ວາງສະໂລມ ເຂົາເຂົ້າສະໂລມໃຫ້. ຂ້ອຍຄັນແມ່ນເມື່ອຍມາ ບໍ່ຢາກເຂົ້າສະໂລມ. ຟັງໄປ ຟັງໄປເບິ່ງສາກ່ອນ. ດຽວນີ້ໄຄແລ້ວບໍ່ໄດ້ ໄຄວ່າຮູ້ຈັກຮ້ອນ. ແຕ່ກີ້ບໍ່ໄດ້ຈັກຮ້ອນບໍ? ມີແຕ່ໜາວຢ່າງດຽວບໍ? ແດດ ເຂົາວ່າຮ້ອນໆ ຕັ້ງແຕ່ ມີແຕ່ໜາວ ມີແຕ່ຕຸ້ມຜ້າຫົ່ມໄປເລີຍ. ໂອ້ ນັ້ນແຫຼະເຈົ້າໄຂ້ແລ້ວນະ. ໜາວ ໜາວເບິດມື້ເບິດເວັນເບິດຄືນ ມີແຕ່ໜາວ. ນີ້ ຊິມີເຫື່ອຈັກໜ້ອຍ.